ມື້ນີ້ທາງວາລາກະໄດ້ເຂົ້າມາຕິດຕາມເນາະ ແລ້ວກະຢ້ຽມຢາມທາງຄອບຄົວເອື້ອຍບົວສີ ພີ່ນ້ອງເອີຍເນາະ. ຫຼັງຈາກທີ່ປູພື້ນປູຫຍັງໄປລຽບຮ້ອຍແລ້ວ ພີ່ນ້ອງເອີຍເນາະ ເຂົ້າຟົງເຂົ້າໄຟໄປລຽບຮ້ອຍແລ້ວເນາະ. ເຂົ້າມາຕິດຕາມເບິ່ງເນາະ ແລ້ວກະທາງຜູ້ໃຫຍ່ເພິ່ນກະໄດ້ຝາກເງິນມາ 300 ພີ່ນ້ອງເອີຍ ທາງເອື້ອຍລິຊາ ພີ່ນ້ອງເອີຍ ມາເພີ່ມເຕີມເຂົ້າອີກເນາະ ພີ່ນ້ອງ. ເພິ່ນກະວ່າໃຫ້ທາງວາລາຊື້ດິນບລັອກ ພີ່ນ້ອງເອີຍເນາະ. ເອົ້າ ເປັນຈັ່ງໃດ ຢູ່ດີມີແຮງເນາະ? ຢູ່ດີມີແຮງ ສະບາຍດີ ສະບາຍດີເດີ ສະບາຍດີ. ອັນນ່າ ນ້ອງອັນເມຍາໄປໃສຊະ? ເມຍາພຸ້ນ ເຮັດຮົ້ວຊ່ວຍເຂົາ. ໂອ້ ເຮັດຮົ້ວໃສ່ຄອບຄົວນີ້ເນາະ. ໂດຍ ໂອ້ ຄືດີແທ້ ພີ່ນ້ອງເອີຍ ເມຍາເນາະ. ຢູ່ດີມີແຮງເນາະ. ໂດຍ ແຖວເຈົ້ານີ້ຝົນຕົກດີເນາະ ວານນີ້ຝົນຕົກບໍ່ນີ້? ຕົກແຮງຂະໜາດ ຕົກແຮງເລີຍ. ແມ່ນ ອໍ ທາງເຈັດສຸມບໍ່ມີ ພີ່ນ້ອງເອີຍ. ເນາະ ແລ້ວກະຍ້າຍມາຕັ້ງໄຟຢູ່ພີ້ໃໝ່ອີກ. ໂດຍ ທາງນີ້ກະປຽກ. ເອີ ປຽກ ອີກມື້ອື່ນເດີ. ໂດຍ ຊິໄດ້ຊື້ດິນບລັອກມາໃຫ້ເນາະ. ໂດຍ 700 ກ້ອນເນາະ. ໂດຍ ມັນຖືກຢູ່ 3 ລ້ານປາຍ 3 ລ້ານ 8 ແສນ 5 ພີ່ນ້ອງເອີຍ 700 ກ້ອນນີ້ ກ້ອນໜຶ່ງໜ້າຈະ ອັນນີ້ໄລ່ຄ່າວໆເດີ. ໂດຍ ແຕ່ວ່າຕົວຈິງມັນບໍ່ຮູ້ວ່າມັນຊິເທົ່າໃດອີກເນາະ. ໂດຍ ຄ່າຂົນສົ່ງຂົນຫຍັງນຳ ພີ່ນ້ອງ. ໂດຍ ວ່າທາງອັນເອື້ອຍລິຊາເພິ່ນກະຝາກມາໃຫ້ຢູ່ 300 ເນາະ. ໂດຍ 300 ແລ້ວກະທາງວາລາກະຊິໄດ້ມາຈ້າງສ້າງອີກ. ໂດຍ ຢູ່ປະມານ 2 ລ້ານ 2 ເພິ່ນວ່າ. ໂດຍ 2 ລ້ານ 2 ແລ້ວກະເງິນ 6 ລ້ານເນາະ 6 ລ້ານກວ່າກະຊິເອົາມາສັ່ງອັນດິນບລັອກນີ້ ມັນຖືກຢູ່ອັນນ່າ 3 ລ້ານປາຍ 3 ລ້ານ 8 ເນາະ 700 ກ້ອນໄດ໋ນີ້. ໂດຍ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງ ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດພີ່ນ້ອງ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ທາງວາລາກະໄດ້ເຂົ້າມາຕິດຕາມເນາະ ແລ້ວກະຢ້ຽມຢາມທາງຄອບຄົວເອື້ອຍບົວສີ ພີ່ນ້ອງເອີຍເນາະ. ຫຼັງຈາກທີ່ປູພື້ນປູຫຍັງໄປລຽບຮ້ອຍແລ້ວ ພີ່ນ້ອງເອີຍເນາະ ເຂົ້າຟົງເຂົ້າໄຟໄປລຽບຮ້ອຍແລ້ວເນາະ. ເຂົ້າມາຕິດຕາມເບິ່ງເນາະ ແລ້ວກະທາງຜູ້ໃຫຍ່ເພິ່ນກະໄດ້ຝາກເງິນມາ 300 ພີ່ນ້ອງເອີຍ ທາງເອື້ອຍລິຊາ ພີ່ນ້ອງເອີຍ ມາເພີ່ມເຕີມເຂົ້າອີກເນາະ ພີ່ນ້ອງ. ເພິ່ນກະວ່າໃຫ້ທາງວາລາຊື້ດິນບລັອກ ພີ່ນ້ອງເອີຍເນາະ. ເອົ້າ ເປັນຈັ່ງໃດ ຢູ່ດີມີແຮງເນາະ? ຢູ່ດີມີແຮງ ສະບາຍດີ ສະບາຍດີເດີ ສະບາຍດີ. ອັນນ່າ ນ້ອງອັນເມຍາໄປໃສຊະ? ເມຍາພຸ້ນ ເຮັດຮົ້ວຊ່ວຍເຂົາ. ໂອ້ ເຮັດຮົ້ວໃສ່ຄອບຄົວນີ້ເນາະ. ໂດຍ ໂອ້ ຄືດີແທ້ ພີ່ນ້ອງເອີຍ ເມຍາເນາະ. ຢູ່ດີມີແຮງເນາະ. ໂດຍ ແຖວເຈົ້ານີ້ຝົນຕົກດີເນາະ ວານນີ້ຝົນຕົກບໍ່ນີ້? ຕົກແຮງຂະໜາດ ຕົກແຮງເລີຍ. ແມ່ນ ອໍ ທາງເຈັດສຸມບໍ່ມີ ພີ່ນ້ອງເອີຍ. ເນາະ ແລ້ວກະຍ້າຍມາຕັ້ງໄຟຢູ່ພີ້ໃໝ່ອີກ. ໂດຍ ທາງນີ້ກະປຽກ. ເອີ ປຽກ ຄືບໍ່ອັນນ່າ ເຈາະບ່ອນນີ້ນີ້ ວ້າ ເຈາະອັນນ່າ ຢູ່ບ່ອນນີ້ ເຈາະປະຕູຄືຈະເວົ້າ ລືມໃຫ້ຊ່າງເຮັດໃຫ້ມື້ໜ້າ. ເຈາະກະ ເວລາມັນປິດກະຢ້ານນີ້ມັນມີໄມ້. ເອົາ ຊັ້ນນະກະ ທາງວາລາກະຊິມາອັນເນາະ ມາແນະນຳ ແລ້ວກະມາບອກລ່ວງໜ້າວ່າອີກມື້ອື່ນເດີ ຊິໄດ້ຊື້ດິນບລັອກມາໃຫ້ເນາະ 700 ກ້ອນເນາະ. ມັນຖືກຢູ່ 3 ລ້ານປາຍ 3 ລ້ານ 8 ແສນ 5 ພີ່ນ້ອງເອີຍ 700 ກ້ອນນີ້ ກ້ອນໜຶ່ງໜ້າຈະ ອັນນີ້ໄລ່ຄ່າວໆເດີ. ໂດຍ ແຕ່ວ່າຕົວຈິງມັນບໍ່ຮູ້ວ່າມັນຊິເທົ່າໃດອີກເນາະ. ໂດຍ ຄ່າຂົນສົ່ງຂົນຫຍັງນຳ ພີ່ນ້ອງ ວ່າທາງອັນເອື້ອຍລິຊາເພິ່ນກະຝາກມາໃຫ້ຢູ່ 300 ເນາະ. ໂດຍ 300 ແລ້ວກະທາງວາລາກະຊິໄດ້ມາຈ້າງສ້າງອີກ. ໂດຍ ຢູ່ປະມານ 2 ລ້ານ 2 ເພິ່ນວ່າ. ໂດຍ 2 ລ້ານ 2 ແລ້ວກະເງິນ 6 ລ້ານເນາະ 6 ລ້ານກວ່າກະຊິເອົາມາສັ່ງອັນດິນບລັອກນີ້ ມັນຖືກຢູ່ອັນນ່າ 3 ລ້ານປາຍ 3 ລ້ານ 8 ເນາະ 700 ກ້ອນໄດ໋ນີ້. ໂດຍ. ອັນນີ້ເຮົາໄລ່ຂັ້ນຕ່ຳໄວ້ໄດ໋ເນາະ ແຕ່ວ່າຂັ້ນສູງກໍບໍ່ຮູ້ວ່າມັນກ້ອນເທົ່າໃດເນາະ ຢ້ານກ້ອນ ອັນນ່າ 6000 7000 ໃຜຊິໄປຮູ້ເນາະ ພີ່ນ້ອງເນາະ. ເອົ້າ ຈັ່ງໃດກະ ເວລາຊິໄດ້ໄປຖ່າຍຄລິບອີກຮອບໜ້າເນາະ ສອບຖາມເບິ່ງເລື່ອງຂອງອັນດິນບລັອກເດີ. ໂດຍ ເຮົາກໍຊິເອົາກໍ່ແອວມັນກ່ອນເນາະ. ໂດຍ. ກໍ່ແອວ ພີ່ນ້ອງເອີຍ ມັນກະລຳບາກອີກເນາະ ງົບມັນບໍ່ພໍ ເພາະວ່າຕ້ອງໄດ້ຊື້ ມັນບໍ່ມີອັນນ່າ ບານປະຕູເນາະ ວົງກົບເນາະ. ແມ່ນ. ເຮົາຕ້ອງຕັ້ງເນາະ ຕັ້ງວົງຕັ້ງວານ. ໂດຍ. ປະຕູໜ້າຕ່າງເນາະ ຖ້າເຮົາກໍ່ແອວມັນຂຶ້ນແລ້ວແມ່ນບໍ່? ໂດຍ. ເຮົາກໍຕ້ອງໃສ່ວົງວານເນາະ. ແມ່ນ. ບານປະຕູໜ້າຕ່າງ. ໂດຍ. ຖ້າໃສ່ນີ້ກໍໃສ່ປະມານ ໜ້າຈະປະມານສີ່ວົງຫັ້ນແຫຼະພີ່ນ້ອງເອີຍ. ປະຕູບັງອ້ຽມນີ້ ອັນນ່າ ປະຕູໃຫຍ່ປະຕູໜຶ່ງເນາະ. ໂດຍ. ຖ້າໃສ່ນະ ສົມມຸດເນາະ ແຕ່ວົງໜຶ່ງກະ ວົງນີ້ກະຊິໝ້ອງ 3-4 ລ້ານພຸ້ນແຫຼະພີ່ນ້ອງເອີຍ ວົງປະຕູ ບານປະຕູເນາະ. ໂດຍ. ທັງວົງທັງບານນັ້ນນີ້ເນາະ ພີ່ນ້ອງເອີຍ. ຖ້າໄດ້ວົງໄດ້ບານກໍໂອເຄແລ້ວ ບາດນີ້ໃສ່ຝາແຖບເອົານີ້ກໍຍັງໂອເຄຢູ່ເດ້ເນາະ. ໂດຍ. ເອົ້າ ພີ່ນ້ອງເອີຍ ຈັ່ງໃດກະເປັນກຳລັງໃຈໃຫ້ເພິ່ນເນາະ ສູ້ ໂດຍ ບຸກບືນໄປເດີ. ໂດຍ. ສູ້ໄປເນາະ. ໂດຍ. ອັນນີ້ກະຜູ້ໃຫຍ່ກະມີທັງເອື້ອຍລິຊາຜູ້ດຽວ ພີ່ນ້ອງເອີຍ ທີ່ວ່າເພິ່ນຝາກມາໃຫ້ເຈົ້ານີ້ກໍໄດ້ເນາະ. ໂດຍ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ຜູ້ດຽວເພິ່ນເນາະ ມັນບໍ່ມີຫຼາຍເຫື່ອຫຼາຍແຮງພີ່ນ້ອງເອີຍເນາະ. ທາງເພິ່ນກະຄ່ອຍທະຍອຍເອົາມາໃຫ້ບ່າວຫຼ້າ. ໂດຍ. ຝາກມາໃຫ້ບ່າວຫຼ້າເຮັດທີລະຂັ້ນຕອນ ຂັ້ນຕອນໄປເລື້ອຍໆເນາະ. ໂດຍ. ມີແຕ່ໂດຍເນາະ ເຈົ້າກະເອົາທ່າຢູ່ ໂດຍອີກແລ້ວ. ອັນນີ້ ໂດຍຢ່າງດຽວ. ດີໃຈເນາະ ໄດ້ສ່ຳນີ້ກໍດີໃຈຫຼາຍໆແລ້ວ ພໍຢູ່ແລ້ວ. ດີໃຈແຫຼະ ກໍຕ້ອງຂອບຄຸນເອື້ອຍລິຊານຳເດີ. ໂດຍ ໂດຍ. ໃຫ້ສຸຂະພາບແຂງແຮງເດີ ເອື້ອຍລິຊາເອີຍ ໃຫ້ຖືກລາງວັນທີໜຶ່ງເດີ ໃຫ້ສຸຂະພາບແຂງແຮງ. ໂດຍ. ຍັງຂວັນຍືນ ງອແງເນາະ. ໂດຍ. ເອື້ອຍລິຊາເອີຍ ໝັ້ນຍືນ. ສາທຸ ໝັ້ນຍືນເນາະ. ໂດຍ. ພີ່ນ້ອງເອີຍ ທີ່ຜ່ານມາກະເອື້ອຍລິຊາຄືຊ່ອຍໃນຄອບຄົວຂອງອັນເອື້ອຍບົວສີນີ້ກະຄືວ່າຫຼາຍກວ່າໝູ່ ຄືວ່າໜັກໜ່ວງກວ່າໝູ່ ພີ່ນ້ອງເອີຍເນາະ. ລອງມາກະເປັນທາງແມ່ຕູ້ເນາະ ແມ່ຕູ້ USA ພີ່ນ້ອງເອີຍ ແລ້ວກະແມ່ທ່ອນແກ້ວກໍໄດ້ເຈາະນ້ຳໃຫ້ເພິ່ນເນາະ ເຈາະນ້ຳບາດານໃຫ້ເພິ່ນ ແລ້ວກະທີ່ເຫຼືອກະນີ້ແຫຼະພີ່ນ້ອງເອີຍ ທັງເຮືອນເນາະ ທັງດິນເນາະ ທາງເອື້ອຍລິຊາກໍເປັນຄົນຊື້ໃຫ້ເພິ່ນ ພີ່ນ້ອງເອີຍ. ກະເບິດໄປຫຼາຍເຕີບແຫຼະ ທາງເອື້ອຍລິຊາກໍໄດ້ເນາະ. ຂໍໃຫ້ເອື້ອຍລິຊາເພິ່ນເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນ ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດ ພີ່ນ້ອງເອີຍ ທາງວາລາກໍໄດ້ ຈະເລີນເດີ ຈະເລີນໃນໜ້າທີ່ການງານເດີເດີເນາະ. ບຸນຄ້ຳນຳສູ່ຄອບຄົວເຈົ້າເນາະ ເນາະ. ຂໍໃຫ້ບຸນກຸສົນທີ່ເຈົ້າເຮັດສ້າງເນາະ ຊ່ວຍເຫຼືອຄົນທຸກຍາກ ພີ່ນ້ອງເອີຍ ໄປປົກປ້ອງຮັກສາຄຸ້ມຄອງເຈົ້າເນາະ. ໃຫ້ຊີວິດເຈົ້າຍືນຍາວ ອາຍຸໝັ້ນຂວັນຍືນ ລ່ຳລວຍເງິນທອງເນາະ ເງິນໃຊ້ເງິນຈ່າຍບໍ່ຂາດມືເດີ ທາງເອື້ອຍກໍໄດ້ ພີ່ນ້ອງເອີຍ. ທາງວາລາກະນີ້ແຫຼະ ໄດ້ແຕ່ມາເປັນສະພານບຸນໃຫ້ເພິ່ນ ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດເນາະ ແລ້ວກໍໄດ້ເຂົ້າມາຕິດຕາມເບິ່ງເນາະ ເພາະວ່າທາງວາລາກະໄດ້ຮັບມອບໝາຍ ກະຖືຈາກທາງອັນຜູ້ໃຫຍ່ຫຼາຍໆໝ່ອງຫຼາຍໆບ່ອນ ພີ່ນ້ອງເອີຍເນາະ. ແລະກະບໍ່ທ່ວງບໍ່ທັນຈັ່ງໃດກະຕ້ອງຂໍໂທດຂໍອະໄພນຳເດີ ທັງພໍ່ໆແມ່ໆເນາະ ທັງເອື້ອຍລິຊາ ແລ້ວກະຜູ້ໃຫຍ່ທີ່ເພິ່ນຝາກເງິນມາໃຫ້ວາລາ ເພາະວ່າວາລາກະເຮັດຫຼາຍເຄສເນາະ ພີ່ນ້ອງເນາະ. ໂດຍ. ຮັບປາກຫຼາຍເຄສ ແລ້ວກະໄດ້ມາຕິດຕາມເບິ່ງເອົານີ້ແຫຼະ ພີ່ນ້ອງເອີຍ. ວ່າງໆກໍຈັ່ງຊິໄດ້ເຂົ້າມາອີກເນາະ ແລ້ວກໍມີຫຼາຍໝ່ອງຫຼາຍບ່ອນ ພີ່ນ້ອງເອີຍ ຂໍຄວາມຊ່ວຍເຫຼືອເຂົ້າມາ ໂອ້ຍ ຈັກຊິເຮັດຈັ່ງໃດ ພີ່ນ້ອງເອີຍ. ທາງວາລາກະບໍ່ແມ່ນຄົນຮັ່ງຄົນມີ ເພິ່ນກໍຂໍຄວາມຊ່ວຍເຫຼືອເຂົ້າມາຫັ້ນແຫຼະເນາະ. ໂດຍ. ເພິ່ນເຫັນເຮົາຊ່ອຍເຫຼືອຄືຊີ້ແຫຼະ ເພິ່ນເຫັນເຮົາຊ່ອຍເນາະ ຄົນທຸກຍາກກະເລີຍຕິດຕໍ່ເຂົ້າມາອີກ ໃນບ້ານແດ່ອີກ. ໂອ້ຍ ຈັກຊິເຮັດຈັ່ງໃດ ພີ່ນ້ອງເອີຍເນາະ. ກໍມີຢູ່ເຂດໜຶ່ງເນາະ ທີ່ທາງວາລາຊິໄດ້ເຂົ້າໄປຕິດຕາມເບິ່ງອີກ. ທາງໃນບ້ານກໍຂໍເຂົ້າມາວ່າຄອບຄົວອັນ ອີຫຍັງລະ ເພິ່ນວ່າຄອບຄົວທີ່ອັນ ເວົ້າງ່າຍໆກໍຄືອັນນ່າ ແບບວ່າບໍ່ເຕັມຫັ້ນນະ. ເຂົາເອີ້ນວ່າອີຫຍັງນະ ເຂົາເອີ້ນວ່າອັນຄອບຄົວ ກໍຄືວ່າຄອບຄົວສະຕິບໍ່ດີຫັ້ນນະ. ແມ່ນ. ສອງແມ່ລູກ ກໍແນະນຳໃຫ້ວາລາເຂົ້າມາຢູ່ ພີ່ນ້ອງເອີຍ. ວາລາກໍຈະໄດ້ເຂົ້າໄປຕິດຕາມເບິ່ງເນາະ ທາງໃນບ້ານ ບ້ານນາລະແອນເນາະ ເພິ່ນກໍຕິດຕໍ່ໂທເຂົ້າມາ ພີ່ນ້ອງເອີຍເນາະ. ກໍຄືທາງ ສາວບົວສີເນາະ ຄືທາງເອື້ອຍບົວສີນີ້ກະສູ້ຕໍ່ໄປ ເຈົ້າກໍໄດ້ສ່ຳນີ້ແຫຼະເນາະ. ໂດຍ. ເຖິງແມ້ຊິໄດ້ສ່ຳນີ້ ເຮົາກໍວ່າໂອເຄແລ້ວ ໄດ້ສ່ຳນີ້ເນາະ. ໂດຍ. ເນາະ. ແມ່ນ. ຜູ້ໃຫຍ່ເພິ່ນກໍຊ່ອຍຈົນ ແມ່ນ ບຶກບືນເນາະ ແມ່ນ. ໂດຍ. ເພາະວ່າເງິນຄຳກໍບໍ່ໄດ້ຫາໄດ້ງ່າຍໆ ພີ່ນ້ອງເອີຍ ໃນຍຸກນີ້ ໂດຍ ກໍຄືວ່າຫຼ້າເວົ້າຫັ້ນແຫຼະ ພີ່ນ້ອງເອີຍ. ແມ່ນ. ວ່າຫຼ້າກໍອາໄສໃຜເພິ່ງເນາະ ທາງອັນຜູ້ຫຼັກຜູ້ໃຫຍ່ເນາະ ກໍຄືທາງອັນ ໂດຍ ແມ່ຕູ້ USA ແມ່ຕູ້ນົງເນາະ ໂດຍ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງເນາະ ໂດຍ ທີ່ຊ່ວຍເຫຼືອມາໃນຊ່ອງວ່າຫຼ້າກໍໄດ້ເນາະ ແລ້ວກໍທາງແມ່ທ່ອນແກ້ວ ແລ້ວກໍຜູ້ໃຫຍ່ທາງເອື້ອຍລິຊານີ້ແຫຼະ ພີ່ນ້ອງເອີຍ. ໂດຍ. ກະເພິ່ນກໍບໍ່ໄດ້ຊ່ອຍແຕ່ຊຸມເຈົ້າ ເພິ່ນກໍຊ່ອຍໃຫ້ຄ່ານ້ຳມູກນ້ຳມັນ ພີ່ນ້ອງເອີຍ ພໍໄດ້ຢູ່ໄດ້ກິນເນາະ ທາງວ່າຫຼ້າກໍໄດ້. ໂດຍ. ພໍໄດ້ຄ່ານ້ຳມູກນ້ຳມັນນີ້ແຫຼະ ພີ່ນ້ອງເອີຍ. ຕ້ອງຂໍໂທດຂໍອະໄພນຳເນາະ ທາງວ່າຫຼ້ານີ້ກໍບໍ່ໄດ້ລວຍເດີ. ໂດຍ. ແມ່ນບໍ່ສີ ບໍ່ແມ່ນວ່າຄົນຮັ່ງຄົນມີອີ່ຫຍັງດອກ ອາໄສອັນນ່າ ຍອດວິວໃນຢູທູບມັນກໍບໍ່ໄດ້ຫຼາຍ. ໂດຍ. ເນາະ. ແມ່ນ. ຄືເຮົາມາຖ່າຍ ບາງຄົນກໍໄດ້ 700-800 ບາງເທື່ອກໍບໍ່ໄດ້ຮອດພັນເນາະ ຄືຊຸມເຈົ້ານີ້ກໍໄດ້ແຕ່ພັນໜຶ່ງເນາະ. ໂດຍ. 1,000 ກໍໄດ້ໜຶ່ງຫຼຽນ. ແມ່ນ. ໜຶ່ງຫຼຽນກໍ 22,000 ກີບ ເອີຍ 21,000 ກີບ. ດຽວນີ້ເງິນມັນເຟີ້ແດ່ເນາະ. ແມ່ນ. ເງິນລາວກໍເຟີ້ກັບເງິນອັນໂດລາກໍຫຼຸດລົງແດ່ເນາະ. ໂດຍ. ເງິນໂດລາກໍອ່ອນຄ່າ ພີ່ນ້ອງເອີຍ. ນ້ຳມັນກໍແພງ. ນ້ຳມັນກໍພັດແພງອີກບາດນີ້ ພີ່ນ້ອງເອີຍ. ບາດນີ້ແຕ່ລະມື້ເນາະ. ໂດຍ. ບໍ່ຫຼ້າກໍຕ້ອງອອກເດີນທາງແຕ່ເຊົ້າໆ ພີ່ນ້ອງເອີຍ ຈົນບໍ່ໄດ້ພັກໄດ້ຜ່ອນ. ໂດຍ. ຊ່ວຍເຫຼືອຊຸມເຈົ້ານີ້ກໍບໍ່ແມ່ນວ່າບໍ່ເມື່ອຍໃດ. ແມ່ນ. ທາງວ່າຫຼ້າຫາກສູ້ອົດເອົາ ເພື່ອຢາກໃຫ້ຊຸມເຈົ້າ ແມ່ນ ອັນນ່າ ຫຼຸດພົ້ນເນາະ. ໂດຍ. ຈາກອັນນ່າ ຄວາມລຳບາກ ຈັກຊິເຮັດຈັ່ງໃດ ພີ່ນ້ອງເອີຍເນາະ. ໂດຍ. ທາງວ່າຫຼ້າກໍຕ້ອງຂອບບຸນຂອບຄຸນຜູ້ໃຫຍ່ທີ່ຫຍິບຍື່ນໂອກາດເນາະ ຫຼືວ່າໄວ້ໃຈໃຫ້ວ່າຫຼ້າເປັນສະພານບຸນໃຫ້ ກໍຕ້ອງຂອບບຸນຂອບຄຸນເດີ ໂດຍ ຜູ້ໃຫຍ່ເນາະ ທີ່ໄດ້ ອັນນ່າ ຊ່ວຍເຫຼືອເນາະ. ໂດຍ ທີ່ຊ່ວຍເຫຼືອ ບັນເທົາທຸກໃຫ້ກັບຄອບຄົວຄົນທຸກຍາກ ແລ້ວກະ ໂດຍ ຊ່ວຍເຫຼືອຄ່ານ້ຳມູກນ້ຳມັນວ່າຫຼ້າ ພີ່ນ້ອງເອີຍເນາະ. ໂດຍ. ຈັກຊິເຮັດຈັ່ງໃດ ພີ່ນ້ອງເອີຍ ທາງວ່າຫຼ້າກະບໍ່ໄດ້ຮັ່ງບໍ່ໄດ້ມີ ພີ່ນ້ອງເອີຍເນາະ ພໍໄດ້ແຕ່ອັນນ່າ ໃຊ້ຈ່າຍໃນຄອບຄົວ ເພິ່ນຊ່ອຍມາກໍໄດ້ ເງິນຢູທູບກະບາງເດືອນກໍບໍ່ກຸ້ມຢູ່ກຸ້ມກິນຊ້ຳ. ໂດຍ. ເນາະ. ແມ່ນ. ໂດຍ. ດີບໍ່ດີກະຜູ້ອັນນ່າ ຖືກຊ່ອຍຄືເຈົ້າມີກວ່າ ເອົາໄປເອົາມາ. ໂດຍ ແມ່ນ ເນາະ. ກໍບໍ່ມີ. ເອີ ໂດຍ ອົດເອົາເດີ. ໂດຍ. ບາງເທື່ອບາງຄົນກໍບໍ່ເຂົ້າໃຈ ກໍຄິດວ່າ ໂອ້ ວ່າຫຼ້ານີ້ມີເງິນມີຄຳ ແລ້ວກໍຄອງຖ້າຢາກໃຫ້ມາຊ່ອຍວ່າຊີ້ນະ. ໂດຍ ແມ່ນ. ເຮົາກໍເປັນຄຳສັ່ງຂອງເພິ່ນ ເຮົາຈະໄດ້ເຂົ້າມາເນາະ ມີເງິນມີຄຳ ອັນນ່າ ເພິ່ນໃຫ້ອັນມາເຮັດນັ້ນເຮັດນີ້ ເຮົາຈັ່ງເຮັດໄດ້ເນາະ. ໂດຍ ແມ່ນ. ເຈົ້າກໍຕ້ອງອົດອອມອົດເອົາກ່ອນເດີ. ໂດຍ. ສູ້ໄດ້ເທົ່າໃດກໍດີມົກດີໃຈນຳເນາະ. ໂດຍ. ແລ້ວແຕ່ບຸນວາສະໜາເຮົາມີເດີ. ສ່ຳນີ້ກໍດີໃຈແລ້ວເນາະ. ອັນນີ້ຂອງເຈົ້ານີ້ກະ ໄຟຟ້ານີ້ກະ 7 ລ້ານພຸ້ນໃດ໋ ຂອງແມ່ຕູ້ເພິ່ນອອກຊ່ອຍເນາະ. ທາງແມ່ທ່ອນແກ້ວເພິ່ນກະເຈາະນ້ຳບາດານໃຫ້ເຈົ້າເນາະ ແລ້ວກະຊື້ເຂົ້າຊື້ຂອງທີ່ຜ່ານມາ. ໂດຍ. ບໍ່ສະບາຍບໍ່? ງອແງ ພີ່ນ້ອງ ເອີຍ ຍັງບໍ່ສະບາຍ ຍັງບໍ່ຫາຍ. ເອີ ຍັງບໍ່ຫາຍຢູ່ເນາະ. ອົດເອົາກ່ອນ. ກະປິໄປໃສແຫຼະ? ກະປິໄປຊ່ອນປາ ໄປຫາ ຫາຢູ່ ຕາມຫ້ວຍ. ເອີ ຫາຢູ່ຫາກິນເນາະ. ໂດຍ. ບໍ່ໄດ້ໄປຂຸດ ກົ້ນອັນນ່າ ໄມ້ຫຍັງລະບໍ່ມື້ນີ້? ບໍ່ ບໍ່ໄດ້ໄປ ລາວກຽມຢາກໄປພຸ້ນລະ. ກຽມຊິໄປບວດ. ແມ່ນ. ພ້ອມບໍ່ ອີກຈັກ 3-4 ມື້ນີ້? ພ້ອມເນາະ ຊິໄປບວດເນາະ. ພ້ອມແລ້ວ ພ້ອມ. ວ່າຫຼ້າໄດ້ເຮັດ ສັ່ງຫີນຊາຍມາກ່ອນ ພີ່ນ້ອງເອີຍ ແມ່ນໄໝ? ໄດ້ສັ່ງອັນດິນບລັອກ ລືມໄປ ຂໍໂທດຂໍອະໄພນຳພີ່ນ້ອງ. ໂດຍ. ດິນບລັອກ ແລ້ວກໍໄດ້ໄປສັ່ງໄມ້ໃຫ້ທາງອັນເອື້ອຍນະກ່ອນເດີ. ໂດຍ. ທາງເອື້ອຍບຸນມີກ່ອນເນາະ. ໂດຍ. ໄດ້ເຮັດພາລະກິດກ່ອນເນາະ ແລ້ວກໍໄດ້ສັ່ງເອົາລົດຊິງມາໃຫ້ເຂົາຮຽບຮ້ອຍກ່ອນ ທາງວ່າຫຼ້າຈັ່ງຊິໄປເດີ. ບໍ່ລະເອີຍ ວັນເສົາຍັງງານດອງເຮືອນນີ້. ນີ້ໆ ເຮືອນໂຕນີ້. ເອີ ໄປເອົາ ຕິດກັນນີ້. ຫຶ? ເຮືອນຕິດກັນນີ້. ເຮືອນນີ້ນີ້. ແມ່ນ ຄັນວັນ ອໍ ວັນເສົາວັນອາທິດອັນໄປໄດ້. ອໍ ລູກສາວເພິ່ນບໍ່ເອົາຜົວຕົວເຮືອນຫຼັງ? ແມ່ນໆ ເອົາລູກໃພ້ມາ. ອໍ ເອົາລູກໃພ້ມາເຮືອນ. ວັນອາທິດ. ພີ່ນ້ອງເອີຍ ເດີ ບໍ່ລາວ. ອໍ ເພິ່ນບໍ່ໄດ້ເລົ່າ ເຮົາກໍບໍ່ໄດ້ມາດອກ ຄັນເພິ່ນເລົ່າກໍຊິມາຊ່ອຍຢູ່. ອໍ ມາ ແມ່ນມາຊ່ອຍເນາະ ມາ ຊ່ອຍໃນງານ ໃນໄປເບິ່ງນີ້ແຫຼະ ພີ່ນ້ອງເອີຍ ມາຫຼິ້ນໃນງານເພິ່ນນີ້ແຫຼະ ພີ່ນ້ອງເອີຍ. ໄອເນາະ. ໄອ. ເອົາ ໄປເອົາລູກເອົາເຕົ້າກ່ອນໄປ. ພີ່ນ້ອງເອີຍ ບໍ່ຢາກຢູ່ນຳເອື້ອຍເພິ່ນວ່າ. ໄອເອົາຮອກໄອແຮກຢູ່ເດັກນ້ອຍ ພີ່ນ້ອງ ຢູ່ໃນຊ່ວງກຳລັງອັນດູແລຍາກຢູ່ເນາະ. ໂດຍ. ນີ້ພີ່ນ້ອງເພິ່ນວ່າ ອີກຈັກສອງສາມມື້ເນາະ ກໍຊິເປັນງານດອງ ແມ່ນໆ ເຮືອນຫຼັງນີ້ເນາະ. ວິດວັນເສົານີ້. ອໍ ໄດ້ໄປລະ ເຮືອນຫຼັງນີ້ເນາະ. ມື້ແລງເຂົາກໍຊິໄປກຽມໃບນັ້ນ ໃບບວດ ຢ້ານບໍ່ທັນ ເຈົ້າກໍຊິໄປຕະຫຼາດ. ໃບຫຍັງ? ໃບບວດຫັ້ນເນາະ. ແມ່ນ. ໃຫ້ເພິ່ນເຮັດໃຫ້ເດີ. ໂດຍ. ພີ່ນ້ອງເອີຍ ທາງຍາທ່ານເພິ່ນກໍບໍ່ໄດ້ຂໍອີ່ຫຍັງດອກ ໃບບວດພຸ້ນນະ ຂໍແຕ່ໃບບວດພຸ້ນນະ. ໂດຍ. ຂໍແຕ່ວ່າມີຈິດໃຈເມດຕາ ຕັ້ງໃຈຢາກບວດເນາະ. ໂດຍ. ຫັນທາງໂລກເນາະ ໄປສູ່ທາງທຳເນາະ. ໂດຍ. ກໍດີໃຈນຳ ຖ້ານ້ອງເພິ່ນ ໂດຍ. ມີຈຸດປະສົງທີ່ແບບຢາກບວດຮຽນເນາະ ບວດຮຽນ ໂດຍ ກໍສຶກສາພະພຸດພະທຳ ພີ່ນ້ອງເອີຍເນາະ. ໂດຍ. ກໍຈັກຊິເຮັດຈັ່ງໃດ ໃຫ້ເພິ່ນຕັ້ງມົກຕັ້ງໃຈເດີ. ໂດຍ. ທາງວາລາກໍຊິຄອຍເປັນກຳລັງໃຈໃຫ້ ແລ້ວກໍພາໄປບວດຫັ້ນແຫຼະເນາະ. ໂດຍ. ຫຼັງຈາກວ່າໄປບວດແລ້ວ ທີ່ເຫຼືອກໍຂຶ້ນຢູ່ກັບຕົວນ້ອງເອງວ່າຊິບວດໄດ້ສ່ຳໃດເນາະ. ໂດຍ. ທາງວາລາກໍແລ້ວແຕ່ບຸນວາສະໜາເພິ່ນ ພີ່ນ້ອງເອີຍ. ໂດຍ. ຖ້າບຸນວາສະໜາເພິ່ນໄປໄກເຖິງຂັ້ນຮອດຄູບາອາຈານຜູ້ແຮງດີເນາະ. ແຮງດີ. ແຮງ ສາທຸໂມທະນາບຸນນຳເນາະ. ແມ່ນ ຢາກໃຫ້ຢູ່ຈົນສຸດ. ຈົນ ຈົນສຸດ ໃຈບຸນ ຈົນເປັນຄູບາອາຈານພຸ້ນແຫຼະ. ແມ່ນ ພີ່ນ້ອງເອີຍເນາະ. ຖ້າບັນລຸທຳໄດ້ເປັນຍາປູຍາທ່ານແຮງຄັກເນາະ. ແຮງຄັກ. ທາງວາລາກະດີມົກດີໃຈເນາະ. ໂດຍ. ກໍຄືໄປບຳລຸງທາງສາສະໜາເນາະ. ໂດຍ. ເຜີຍແຜ່ທາງສາສະໜາ ພີ່ນ້ອງເອີຍເນາະ. ແມ່ນ. ບໍ່ໃຫ້ສາສະໜາເຮົາເສື່ອມເນາະ. ໂດຍ. ເອົາ ທາງວາລາກະນີ້ແຫຼະ ພີ່ນ້ອງເອີຍ ກະຊິໄດ້ພາເພິ່ນໄປບວດໄປຫຍັງຕາມຈຸດປະສົງ ພີ່ນ້ອງເອີຍ. ແລ້ວກະເລື່ອງຂອງເງິນບວດກະທາງແມ່ຕູ້ເພິ່ນກະໃຫ້ມາ ໂດຍ. ສອງຄົນ ພີ່ນ້ອງເອີຍ. ກະບໍ່ຮູ້ຊິຊື້ຫຍັງແດ່ເນາະ ແຕ່ວ່າເພິ່ນກະໃຫ້ມາຢູ່ 500 ແລ້ວກະທີ່ເຫຼືອວາລາກະຊິໄດ້ສົມທົບເຂົ້າກັບວັດ ທາງວັດຍາທ່ານນະເນາະ. ໂດຍ. ຊ່ວຍເຫຼືອໂມທະນາ ຊື້ກະເບື້ອງຫຍັງຊ່ວຍວັດເພິ່ນອີກທີໜຶ່ງເນາະ ພີ່ນ້ອງເອີຍ. ໂດຍ. ໃນສ່ວນຂອງວັດກະສາທຸແລ້ວ ພີ່ນ້ອງເອີຍ ໃຜຢາກຊ່ວຍເນາະ ຫຼືວ່າ ໂດຍ ທຳບຸນທຳທານ ພີ່ນ້ອງເອີຍ. ໂດຍ. ສ້ອມແຊມວັດວາອາຮາມ ພີ່ນ້ອງເອີຍເນາະ. ໂດຍ. ບຳລຸງພຸດທະສາສະໜາກະຍິນດີໄດ້ ວາລາກະຍິນດີເປັນສະພານບຸນໃຫ້ເນາະ ທາງວັດທີ່ວາລາໄປຖ່າຍທຳມາແຫຼະ. ໂດຍ. ແລ້ວກະຈະເອົາທາງນ້ອງໆເພິ່ນໄປບວດເນາະ. ໂດຍ. ສອງຄົນແມ່ນບໍ່? ໂດຍ. ພີ່ນ້ອງເຈົ້າຄົນໜຶ່ງ ສອງຄົນ ແຕ່ວ່າຜູ້ໜຶ່ງໄປນຳຫຼັງ ເຂົາຍັງຊິເສັງຮຽນ. ລູກຂ້ອຍໄປກ່ອນ. ບວດຄົນລະເທື່ອ. ແມ່ນ. ເອົາ ພີ່ນ້ອງເອີຍ ລູກຂ້ອຍຊິໄປກ່ອນ ຕາມນັ້ນແຫຼະ. ແຕ່ ງອແງ ພີ່ນ້ອງເອີຍ ໄປນຳຫຼັງ. ເອົາ ໂອເຄ ພີ່ນ້ອງເອີຍ. ທາງວາລາກະນີ້ແຫຼະ ພີ່ນ້ອງເອີຍ ກະມາແຈ້ງເພິ່ນວ່າຊິໄດ້ຊື້ດິນບົງດິນບລັອກເຂົ້າມາ ພີ່ນ້ອງເອີຍເນາະ. ແລ້ວກະໃຫ້ຊ່າງເພິ່ນມາເຮັດເລີຍ ເພາະວ່າທາງວາລາກະໄດ້ຄຸຍຄ່າສ້າງອີ່ຫຍັງຮຽບຮ້ອຍແລ້ວ ເພິ່ນວ່າຂໍ 2 ລ້ານ 2 ພີ່ນ້ອງ ກໍ່ແອວຂຶ້ນຮອບນີ້ເລີຍເນາະ. ແຕ່ໃນການກໍ່ແອວນີ້ ວາລາກະ ຖ້າເກີດວ່າເປັນໄປໄດ້ ພີ່ນ້ອງເອີຍ ວາລາກະຢາກໃຫ້ມັນມີວົງກົບອີ່ຫຍັງບະ ວົງກົບໃຫຍ່ ແລ້ວກະວົງກົບນ້ອຍເນາະ. ເພາະແອວເຂົາກໍຕ້ອງຕັ້ງແມ່ນບໍ່? ແມ່ນ. ຕັ້ງວົງ ພີ່ນ້ອງເອີຍ ໃຫ້ຊ່າງເພິ່ນຕັ້ງວົງກົບໃສ່ເລີຍຫຍັງນີ້ກໍຄົງຈະດີ ພີ່ນ້ອງເອີຍ. ແຕ່ວ່າງົບປະມານມັນກະບໍ່ພໍ ພີ່ນ້ອງເອີຍເນາະ. ໂດຍ. ຈັກຊິເຮັດຈັ່ງໃດ ກໍເຮັດສ່ຳເຮົາມີກ່ອນເນາະ. ແມ່ນ. ກໍ່ເອົາກ່ອນ ກໍ່ສ່ຳເຮົາມີ. ໂດຍ. ເພາະວ່າທາງຜູ້ໃຫຍ່ເພິ່ນກະເຕັມທີ່ແລ້ວເດີ. ແມ່ນ. ຄືເອລິຊາກັບທາງວາລາກໍສົງສານເພິ່ນ ພີ່ນ້ອງເອີຍ. ເພິ່ນກະບໍ່ແມ່ນວ່າເງິນເພິ່ນໄດ້ມາງ່າຍໆ ແຕ່ວ່າເພິ່ນກະເຮັດວຽກເຮັດງານເນາະ. ໂດຍ. ບຸກບືນສູ້ ທາງວາລາກະຈັກຊິເຮັດຈັ່ງໃດ ພີ່ນ້ອງເອີຍເນາະ. ເພິ່ນກະຜູ້ດຽວ ພີ່ນ້ອງເອີຍ ທາງ ໂດຍ ເອລິຊາກະເນາະ ຊ່ວຍເຫຼືອຂອງລາວນີ້ກໍໄດ້ ບຸກບືນມາ ສູ້ມາຈົນພີ້ເນາະ ຊ່ວຍເຫຼືອທາງເອື້ອຍບົວສີ ພີ່ນ້ອງກະ ໂດຍ ຈົນໄດ້ດິນໄດ້ເຮືອນເນາະ. ຖ້າເຮົາໄປຊື້ນັ້ນຊື້ນີ້ໃໝ່ກໍ ໂອ້ ຄົງຊິຍາກ ພີ່ນ້ອງເອີຍ. ໂດຍ. ມູນຄ່າກໍຫຼາຍ ພີ່ນ້ອງເອີຍ. ກໍສ່ຳນີ້ກໍອົດເອົາເດີ. ໂດຍ. ຖ້າສົມມຸດໄດ້ແຕ່ກໍ່ແອວ ກໍ່ແອວສ່ວນຫຍັງກໍຢູ່ໄປເດີ. ໂດຍ. ຖ້າເຮົາ ເພິ່ນຊ່ອຍເຮົາໄດ້ສ່ຳນີ້ ເຮົາກໍດີໃຈເນາະ. ດີໃຈຫຼາຍໆ ເນາະ ຫຼືວ່າບໍ່ໄດ້ເລີຍ ຫຼືວ່າ ແມ່ນ ອີ່ຫຍັງກໍແລ້ວແຕ່ບຸນວາສະໜາເຮົາ ຈັກຊິເຮັດຈັ່ງໃດ ພີ່ນ້ອງເອີຍເນາະ. ໂດຍ. ຊ່ອຍສ່ຳຊ່ອຍໄດ້ ເພິ່ນກໍໄດ້ເນາະ. ແມ່ນ. ການຫາຢູ່ຫາເງິນຢູ່ທາງເມືອງນອກເມືອງນາ ພີ່ນ້ອງເອີຍ ກໍບໍ່ແມ່ນວ່າຊິຫາງ່າຍໆເນາະ. ແມ່ນ. ເຂົ້າຂອງເພິ່ນກໍແພງທາງนู้ນ ທົ່ວໂລກເສດຖະກິດຊຸມື້ນີ້ເດີ. ໂດຍ. ເຂົ້າຂອງແພງຫຼາຍເນາະ ຄ່າແຮງກໍພັດຖືກຢູ່ທາງລາວເຮົານີ້ເນາະ. ໂດຍ. ເຂົ້າຂອງພັດພຸ້ງວ່າຊັ້ນຊະ. ໂດຍ. ເນາະ. ໂດຍ. ເອົາ ອົດເອົາເດີ. ໂດຍ. ໂອເຄ ທາງວາລາກໍຊິໄດ້ຂໍຕົວກ່ອນ ພີ່ນ້ອງເອີຍ ລ່ຳລາໄປກ່ອນ ພີ່ນ້ອງ. ຝາກໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງເອີຍເນາະ. ຄລິບນີ້ກໍຊິໄດ້ຈົບລົງກ່ອນແຕ່ພຽງເທົ່ານີ້ເນາະ. ໂອເຄ ພົບພໍ້ກັນໃໝ່ຄລິບໜ້າ ບາຍບາຍ.